ມື້ນີ້ກໍຍັງບໍ່ໄດ້ໄປໃສນີ້ ຍັງຢູ່ເຮືອນທຸກຄົນ. ວ່າຊິສານອູ່ໃຫ້ລູກນີ້ ແລ້ວກໍຢາກພາລູກໄປກວດຢູ່ໂຮງໝໍນີ້ທຸກຄົນ. ມັນຖ່າຍນີ້ມັນເປັນທິດເລີຍ ຊິພາໄປໃຫ້ໝໍກວດເບິ່ງເຮີວ່າເປັນແນວໃດນະທຸກຄົນ. ໂອ້ ນອນຢູ່ພຸ້ນ ອາບນ້ຳສັກກະເລວເລີຍ. ນີ້ເຮົາຊິໄປສານອູ່ທຸກຄົນ. ປາຊູກໍຈະກິນນະ ກົວໄປຊື້ແລ້ວ ກົວນີ້ແຫຼະ. ແລ້ວບາດນີ້ຮະ ໃສ່ອັນນີ້ແລ້ວ ບາດນີ້ມັນເຢັນແລ້ວ. ຈົກເນາະບາດນີ້. ອ້າວ ຈົກເອົາກິນ ຖົງໄຂ່ກໍບໍ່ໄດ້ຍັງບາດນີ້. ແກງເຜັດໄດ້ນີ້ໄດ໋. ເອີ ບໍ່ມີເງິນແກງຖິ້ມ. ໂອ້ ຜູ້ນອນຫັ້ນໄດ້ເນາະ. ເອີ ຖືກນີ້ກໍເກີດລະເບີດໂລດແລ້ວ ຖືກນີ້ບໍ່ໄດ້ເຮັດກະຢ່າ. ແບບໂຕນີ້ມັນເຮັດອີ່ຫຼີແລ້ວ ມັນບໍ່ໄດ້ເວົ້າວ່າບັກສາຍຝົນສາຍພັນຄືເດີແລ້ວ ມັນເຮັດໂລດແລ້ວ. ໄປ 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 ໄປແລ້ວ ຕື່ນມາເນາະ. ເອົາມາລອງຈ່ອງແຈ້ງ ເອົາມາລອງຈ່ອງແຈ້ງ ແລ້ວເຂົາເຕະມຶງນະ ມຶງຈະວ່າມາລອງກອງແກງກະຢ່າດອກ. ມາສົ່ງນະ ເວັນ ມາໂຊ ເອົາມາໂຊ. ປູກເອົາຄົນນ້ອຍໄປ ເອົາຄົນນ້ອຍ ເອົາໄປ. ແລ້ວຊັ້ນນີ້ ຈະພາລູກໄປກວດທຸກຄົນນີ້ ມັນມີຖ່າຍນີ້ນະ ຫຼາຍມື້ແລ້ວນີ້ນະ ຊິພາໄປຫາໝໍເບິ່ງທຸກຄົນນີ້. ໄດ້ສານອູ່ກັນນະ ເຮົາຍັງບໍ່ໄດ້ສານໄຂ່ ສານກໍ່ຕາໄວ້ຊື່ ສານໃຫຍ່ເປັນທຸກຄົນເລີຍ. ເຟີມັນໃຫຍ່. ນີ້ເຊັດນີ້ ເອົາ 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 ນີ້ເອົາ ນີ້ເຊັດ ນີ້ ນີ້ ເຊັດ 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 ເຊັດໃຫ້ມັນເບິດເນາະ. ເບິ່ງໃຫ້ເຊັດເບິ່ງ ຫອມນີ້ຂາຍເຊັດອັນນີ້ກະ. ນອນເລີຍ ນອນເລີຍ ທຸກຄົນ ຄືໄກ່ຢູ່ນາຢູ່ ຄືໝາຄືໄກ່ນີ້. ດຽວມື້ແລງເຮົາຊິເອົາໄປຫາກ້ານ ກ້ານຫອຍທຸກຄົນ. ເພາະວ່າໄປຄືນນີ້ກໍໄດ້ຫຼາຍເຕີບທຸກຄົນ ປະມານ 2 ກິໂລນີ້. ມື້ນີ້ຊິເອົາລົດໄຖມາສົ່ງເຂົາແມ່ເຖົ້າທຸກຄົນ ເອົາລົດໄຖເພິ່ນມາໄຖນາດຳນາ ຕັ້ງແຕ່ຍາມດຳນາຍັງບໍ່ໄດ້ມາສົ່ງເລີຍ. ມື້ຊິຂັບມາສົ່ງເພິ່ນເລີຍ. ມີຮອຍຂີ້ກະເດີນທຸກຄົນ ວ່າຊິໄປເຊີເບັດອີກມື້ນີ້ກະ ນີ້ ເຮົາມາແຕ່ນາ ຄ່ຳແລ້ວມາເຊີເບັດຢູ່ໜ້າບ້ານເດີທຸກຄົນ. ປາຫຼາຍທຸກຄົນ ມື້ຄືນນີ້ທຸກຄົນ. ດຽວເຮົາຊິໄປຫາເລາະເຊີເບິ່ງ. ສະບາຍດີທຸກຄົນ ມື້ນີ້ກະເຮົາວ່າເຮົາຊິໄປຫາເລາະເຊີເບັດອີກທຸກຄົນ. ມື້ນີ້ນີ້ຢູ່ບ້ານຂອງບ່າວນິນເອງ ດຽວຊິໄປຫາເລາະເຊີເບັດເບິ່ງທຸກຄົນ ເພາະວ່າມື້ຄືນນີ້ເຫັນບໍ່ໄດ້ເອົາເບັດໄປເຊີທຸກຄົນ ປາຫຼາຍເດ້ຄືມື້ຄືນນີ້. ແລ້ວກະເຮົາຊິເອົາເຫຼັກສັກໄປຫາເລາະສັກອີກທຸກຄົນມື້ນີ້. ມີເບັດແດ່ ເຮົາຊິໄປຫາເລາະເຊີທຸກຄົນ. ຕິດຕາມຮັບຊົມໄປນຳກັນເນາະທຸກຄົນເນາະ. ແຕ້ມແລກທຸກຄົນນີ້ ອອກມານີ້ ແລ້ວກໍໄດ້ປາຄໍ່ໂຕໜຶ່ງນີ້. ນີ້ ເບັດກະເຊີຍັງບໍ່ທັນໝົດທຸກຄົນ ແລ້ວກໍເຊີເບັດໄປຫົກເຈັດຫຼາງເລີຍນະ ຍັງເບັດຢູ່ຫົກຫຼາງທຸກຄົນ. ນີ້ ເຮົາເອົາເຫຼັກແຫຼມແທງເອົາ ແລ້ວກໍໄດ້ປາຄໍ່ໂຕໜຶ່ງນີ້. ດຽວເຮົາຊິເລາະໄປເບິ່ງອີກທຸກຄົນ. ປັກເບັດປາເວັນເລີຍທຸກຄົນ ປັກເບັດປາເວັນມາຢາມເບິ່ງ ຫາຍັງມີເຫັນບັນທຶກທຸກຄົນ. ຄົນ ທຸກຄົນ ທຸກຄົນ. ຄົນເຮົາຊິລົງມາເລາະແຖວເຄືອຫ້ວຍທຸກຄົນ ນີ້ ເລາະແຖວຫ້ວຍ. ເມື່ອຄືນນີ້ກະພໍເຫັນຢູ່ປາແຖວນີ້ທຸກຄົນ ຊິເລາະການໄປແຖວນີ້ທຸກຄົນ. ສົງໄສມີຄົນການແລ້ວ ເພາະວ່ານ້ຳມັນຂຸ່ນທຸກຄົນ. ດຽວເຮົາຊິເລາະການໄປຕາມສາຍຫ້ວຍນີ້ທຸກຄົນ. ຕິດຕາມຊົມໄປນຳກັນເນາະທຸກຄົນເນາະ. ປູປາມັນກະ ມັນຈະອຶດໄດ້ທຸກຄົນ ເພາະວ່າຄົນຄູ່ມື້ນີ້ກະເຂົາຫາໄປຂາຍ ເພາະວ່າໄມ່ໄດ້ຫາໄປກິນເດ້ທຸກຄົນ. ເພື່ອຫາໄດ້ກະໄດ້ນະ ເພື່ອໝານກະຜູ້ນັ້ນໄດ້ ເພື່ອວ່າໄປຫາກ່ອນ ຜູ້ເລີຍໄປຕາມຫຼັງແລ້ວກະມີໄດ້ທຸກຄົນນະ. ດຽວຊິເລາະຫາກັນຕໍ່ໄປເນາະທຸກຄົນເນາະ. ສາຍຮ່ອງໂຕນີ້ນີ້ ຮ່ອງນ້ຳໂຕນີ້ນີ້ ມັນມີຄົນເຫັນການກ່ອນທຸກຄົນ ເພາະວ່ານ້ຳມັນຂຸ່ນ ຂຸ່ນແຮງນະທຸກຄົນ. ນີ້ທຸກຄົນ ປາ ເຫັນແຕ່ກະປູນະ ໄຂ່ຫົວມັນທຸກຄົນ. ນ້ຳອັນນີ້ມັນເຂົາຂັງໄວ້ຢູ່ ເຂົາອັດນ້ຳໜ້າໄວ້ທຸກຄົນ. ແຕ່ວ່າເຫັນປາລົງມາ ສາຍຮ່ອງທີ່ເຮົາເຄີຍໄປຫາການນັ້ນກະ ມັນມີຄົນໄປການກ່ອນເລີຍທຸກຄົນ. ແລ້ວເຂົາຢຽບນ້ຳຂຸ່ນມາເລີຍ ປາ ເປັນກະປູທຸກຄົນ. ມາ ເຮົາຊິໄປຫາການລົງມືເລີຍທຸກຄົນເອີຍ ເພາະວ່າຈະໄປຫາການບ່ອນໄປເມື່ອຄືນນີ້ກະເຂົາໄປກ່ອນແລ້ວທຸກຄົນ ເພາະວ່ານ້ຳມັນກະແຫ້ງແດ່ໄປແດ່ ແລ້ວກະເຂົາຢຽບນ້ຳກ່ອນແລ້ວ ນ້ຳມັນຂຸ່ນແລ້ວບາດນີ້ ນ້ຳມັນຂຸ່ນແລ້ວແຫຼະ. ເປັນໄງທຸກຄົນ ເຮົາໄປນຳເຂົາແລ້ວມັນ ປາມັນຂຸ່ນແລ້ວມັນເຫັນໂຕມັນເລີຍ ມີໄດ້ບາດນີ້ ເພາະມັນມີເດັກນ້ອຍໃຫ້ໄປການກ່ອນເລີຍທຸກຄົນ ເຂົາຍ່າງໃຫ້ໄປການກ່ອນເລີຍ. ເຮົາຊິຍ່າງລົງມື ໂອ້ ບ້ານເຂົາແສງໄຟໄປທຸກຄົນ. ມືນີ້ ກຳລັງວ່າຊິມືເລາະຢາມເບັດໝູ່ ນີ້ໄດ້ປາແລ້ວໂຕນີ້ທຸກຄົນ ຖືວ່າໝານຢູ່ ກະໄດ້ສອງແຕ້ມບໍ່ເພິ່ນປານະ ໂຕບັກໃຫຍ່ນະທຸກຄົນເອີຍ ປາແລ້ວນະ. ເຮົາເຊີປາໄວ້ແລ້ວ ດຽວມື້ເຊົ້າເຮົາຊິເລາະຢາມອີກທຸກຄົນເອີຍ. ເຮົາເຊີເບັດປາໄວ້ກ່ອນ ເບັດກະໄດ້ຫຼາຍລາງແລ້ວ 10 ປາຍລາງນີ້ແຫຼະ. ດຽວເຮົາເຊີປາເວັນ ປາເວັນ ຄັນມັນຖືກເຮົາຊິຢາມເລາະມືເລີຍທຸກຄົນເອີຍ ເພາະວ່າໄປຫາການຕໍ່ກະ ມັນເດັກນ້ອຍເຂົາການໄປກ່ອນແລ້ວ ນ້ຳມັນຂຸ່ນເລີຍ ມັນບໍ່ເຫັນໂຕປາທຸກຄົນ. ນີ້ທຸກຄົນ ເຈົ້າກະມາເລີຍນີ້ ຫອຍກະມີໄດ້ທຸກຄົນ ມັນມີຄົນໄປການກ່ອນເລີຍ ເດັກນ້ອຍເຂົາໄປການກ່ອນເລີຍ ມີທ່ານເຂົາທຸກຄົນ ເຂົາໄປການກ່ອນແລ້ວ ໄປການແລ້ວກະໄດ້ເຊີເບັດກະໄດ້ປາແລ້ວໂຕໜຶ່ງ. ມື້ອື່ນເຮົາຊິໄປຢາມອີກ. ມາເຮືອນແລ້ວທຸກຄົນ ມາແຕ່ຫາການມາ ມາກະດຽວຊິອາບນ້ຳໃຫ້ທຸກຄົນ ເພາະວ່າເມື່ອຍແລ້ວ ມື້ນີ້ກະເທິງພາລູກພາໄປກວດເດ້ ນີ້ເດ້ ນີ້ ຊິໄດ້ພັກຜ່ອນແລ້ວທຸກຄົນເອີຍ ນະ ຊິໄດ້ປິດຄລິບແລ້ວມື້ນີ້ທຸກຄົນ. ສະບາຍດີ.